ສຳເລັດກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍກອງວິຊາການວິທະຍຸໂທລະພາບນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກກອງວິຊາການວິທະຍຸໂທລະພາບນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 7 ມີນາ 2025 ຢູ່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ຄຳຄູນ ໃບລາຕີ ເລຂາໜ່ວຍພັກກອງວິຊາການວິທະຍຸໂທລະພາບນະຄອນຫຼວງວຽງຈັນ, ຮອງເລຂາຄະນະພັກຮາກຖານ, ຮອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ມີສະຫາຍ ນາງ ວຽງພອນ ແກ້ວຄູນສີ ກຳມະການພັກນະຄອນຫຼວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ມີຄະນະພັກ, ຄະນະໜ່ວຍພັກ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ຄຳຄູນ ໃບລາຕີ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ ໂດຍຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຊີ້ນຳວຽກງານແຕ່ລະດ້ານຂອງໜ່ວຍພັກກອງວິຊາການວິທະຍຸໂທລະພາບນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາ ເປັນຕົ້ນ ດ້ານວຽກງານການເມືອງແນວຄິດ, ຄະນະໜ່ວຍພັກໄດ້ເອົາໃຈໃສ່ນຳພາສຶກສາອົບຮົມ, ໂຄສະນາ, ປຸກລະດົມຂົນຂວາຍ, ສ້າງເງື່ອນໄຂໃຫ້ພະນັກງານ, ສະມາຊິກພັກ, ລັດຖະກອນ ແລະ ພະລາກອນ ເຂົ້າຮ່ວມທຸກຂະບວນການລວມຂອງວຽກງານການຈັດຕັ້ງຢ່າງຕັ້ງໜ້າ, ເຮັດໃຫ້ສະມາຊິກພັກ, ພະນັກງານມີຄວາມໜັກແໜ້ນ, ມີຄວາມຕື່ນຕົວທາງດ້ານການເມືອງ ແລະ ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເອົາໃຈໃສ່ປະຕິບັດຕາມຫຼັກການເຮັດວຽກຂອງພັກ, ນຳພາເປັນໝູ່ຄະນະ, ສອດຄ່ອງກັບແຜນດຳເນີນງານຂອງຄະນະພັກຮາກຖານ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ເຮັດໃຫ້ການເຄື່ອນໄຫວວຽກງານວິຊາການ ກໍຄືວິຊາສະເພາະ ມີຜົນສຳເລັດເປັນກ້າວໆ ເປັນຕົ້ນ ການເຄື່ອນໄຫວຜະລິດຂ່າວອອກອາກາດປະຈຳວັນໄດ້ 1,800 ຊົ່ວໂມງ, ອອກຂ່າວພາຍໃນປະເທດໄດ້ 14,400 ຂ່າວ, ອອກຂ່າວຕ່າງປະເທດໄດ້ 5,400 ຂ່າວ, ອອກບົດສະເໜີໄດ້ 1,800 ບົດ, ອອກບົດນຳໄດ້ 230 ບົດ, ແຈ້ງການຕ່າງໆໄດ້ 220 ຄັ້ງ ແລະ ລາຍງານຂ່າວພະຍາກອນອາກາດໄດ້ 9,000 ຄັ້ງ, ລົງເຄື່ອນໄຫວເກັບກຳຂ່າວໄດ້ 720 ຄັ້ງ, ອອກຂ່າວອອນລາຍທາງເຟສບຸກ ແລະ ຢູທູບໄດ້ 230 ຄັ້ງ, ໄດ້ນຳພາໜ່ວຍງານເຕັກນິກໃນການຄຸ້ມຄອງສະຖານີວິທະຍຸທັງສອງຄື້ນ ຄື FM 98.80 ເມກາເຮີດ ແລະ FM 105.50 ເມກາເຮີດ, ໄດ້ປັບປຸງສ້ອມແປງເຄື່ອງສຽງ, ຕິດຕັ້ງລະບົບໂທລະໂຄ່ງບ້ານ ແລະ ລະບົບໂທລະໂຄ່ງໃນງານບຸນສຳຄັນຕ່າງໆ. ພ້ອມນີ້ຍັງໄດ້ນຳພາໜ່ວຍງານໂທລະພາບ ໂດຍການຮ່ວມມືຄູ່ຮ່ວມພັດທະນາ ບໍລິສັດ 3S ພັດທະນາ ຈຳກັດຜູ້ດຽວ, ພັດທະນາສະຖານີໂທລະພາບຊ່ອງ VTE 9 ຜະລິດລາຍການໂທລະພາບໄດ້ 10,065 ລາຍການ, ລາຍການວາລະແຫ່ງຊາດໄດ້ 835 ຂ່າວ. ໃນນັ້ນໄດ້ລົງເກັບກຳຂ່າວການເຄື່ອນໄຫວຂອງການນຳນະຄອນຫຼວງວຽງຈັນ ກໍຄືຢູ່ບັນດາເມືອງ ແລະ ບ້ານຕ່າງໆ, ສຸມໃສ່ການເກັບກຳຂ່າວຕ້ານໄພພິບັດນ້ຳຖ້ວມ ແລະ ຂ່າວໃນກອງປະຊຸມສຳຄັນຕ່າງໆ, ໂດຍສະເພາະກອງປະຊຸມເຈົ້າຄອງນະຄອນຫຼວງອາຊຽນ, ກອງປະຊຸມເວທີເຈົ້າຄອງນະຄອນອາຊຽນ ແລະ ກອງປະຊຸມລະດັບພາກພື້ນທີ່ ສປປ ລາວ ເປັນເຈົ້າພາບຢ່າງມີຜົນສຳເລັດ ແລະ ອື່ນໆ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການຜ່ານຮ່າງບົດສະຫຼຸບແຜນພັດທະນາກອງວິຊາການວິທະຍຸໂທລະພາບໃນ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ 5 ປີ, ຜ່ານບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ. ຈາກນັ້ນ, ບັນດາສະມາຊິກພັກສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີມາດຖານເງື່ອນໄຂລົງສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດຄັດເລືອກກອງປະຊຸມໃນຄັ້ງປະຖົມມະລຶກ ໄດ້ເປັນເອກະສັນເລືອກເອົາສະຫາຍ ເທວາ ສີສຸລາດ ເປັນເລຂາໜ່ວຍພັກ, ສະຫາຍ ໄພລຸນ ຫົງຄຳ ເປັນຮອງເລຂາ ທັງເປັນປະທານກວດກາພັກ ແລະ ສະຫາຍ ນາງ ເກດສະໄໝ ພົມມະສີສະຫວັດ ເປັນຄະນະ ແລະ ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຈາກສະຫາຍເລຂາຄະນະພັກຮາກຖານພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເພື່ອໃຫ້ເຂັມຊີ້ທິດເຍືອງທາງແກ່ຄະນະພັກຊຸດໃໝ່ຕື່ມອີກ.